ຟ້າໆແລງໆ ພາມາເກັບໝາກມອນ. ດຽວເຮັດບ່ອງເລົ້າໝາກມອນ. ບໍ່ເຄີຍເຮັດຈັກເທື່ອນະ ລອງເຮັດ ເກັບເອົາແຕ່ໝາກດຳ ເກັບໝາກດຳ. ໝາກດຳ ລອງສູດ ໂອ້ຍ ຈະເປັນກິນບໍ່? ເກັບສ່ຳໃດສ່ຳໜຶ່ງ ປະມານໂລໜຶ່ງ. ຕົວນີ້ຕົວທີ່ເກັບໄປແລ້ວ ເຮົາຈະເອົາມາໃສ່ຕຸກ ສູດມົ້ວໆນະ ເປັນກິນບໍ່ເປັນກິນ ແຊບບໍ່ແຊບບໍ່ຮູ້ ດຽວຈະມາທົດລອງເຮັດເບິ່ງ. ດຽວຕອນນີ້ເຮົາຈະມາລ້າງນ້ຳ ແຕ່ວ່າສູດນີ້ມັນຕາມໃຈຄົນເຮັດນະ ມັກແບບໃດເຮັດແນວນັ້ນເລີຍ ແບບໃຫ້ມັນຄຸກໆໜ້ອຍໜຶ່ງ. ເຮົາຈະລ້າງຂີ້ຝຸ່ນ ຂີ້ຝຸ່ນຕິດຢູ່ກັບໝາກ ລ້າງອອກອີກໜຶ່ງກ່ອນ ເປື້ອນໜ້ອຍໜຶ່ງເນາະ ເດີນຢູ່ແຄມທາງແດ່ ແລ້ວກະລົດທ່ຽວໄປທ່ຽວມາຫຼາຍ ປະມານນີ້ ກຳລັງຈະຖອກນ້ຳອອກ. ຕອນນີ້ມັນລ້າງສະອາດແລ້ວເນາະ ແລ້ວກໍຈະມີຕຸກ ປະມານຕຸກລິດ ດຽວຈະມາຜອງໃສ່ ອາດຈະມີນ້ຳຕານ ນ້ຳຕານນີ້ມີຢູ່ປະມານ 2 ຂີດ ແລ້ວກໍລິດໜຶ່ງ ແລ້ວກໍໝາກມອນເຮົາຈະໃສ່ຢູ່ປະມານໂລໜຶ່ງ ເຕັມນີ້ຈະປະມານໂລໜຶ່ງ ກໍແບ່ງນ້ຳຕານໃສ່ນຳ. ມາຕອນນີ້ເຮົາຈະເຮັດເປັນເລົ້າເລີຍເນາະ ເປັນເລົ້າໝາກມອນ ດຽວເຮົາຈະເອົາໝາກມອນໃສ່ຢູ່ໃນນີ້ ຄ່ອຍໆປ້ອນໄປໄດ້ປະມານເຄິ່ງໜຶ່ງ ແລ້ວເຮົາຈະເອົານ້ຳຕານໃສ່ເນາະ. ດຽວຈະຄ່ອຍໆໃສ່ໄປເທື່ອລະໜ້ອຍ ຈະມີໜ່ວຍສີແດງ ໜ່ວຍສີດຳມາປົນກັນ ມັນຈະເປັນລົດສົ້ມຫວານໜ້ອຍໜຶ່ງ. ດຽວຈະເອົາມາໃສ່ໄປເລື້ອຍໆ ຈົນມັນເຕັມ ຮອດເຄິ່ງໜຶ່ງ ດຽວຈະເອົານ້ຳຕານໃສ່ເຕີມ. ຕົວນີ້ໄດ້ປະມານເຄິ່ງຕຸກແລ້ວ ຈະໃສ່ນ້ຳຕານລົງໄປ. ເຮົາບໍ່ໄດ້ຄັ້ນ ບໍ່ໄດ້ອັນນ່າ ບົດແມ່ນລະ ໃຫ້ມັນການແບບຍ່ອຍສະຫຼາຍແບບໃນຕົວເລີຍ. ຈະບໍ່ເຮັດຫວານຫຼາຍ ເພາະວ່າໝາກມອນຕົວນີ້ເຮົາເກັບໜ່ວຍດຳຫຼາຍເນາະ ກໍມັນຈະມີຄວາມຫວານໃນຕົວ. ຍັງສ່ຳນີ້ ດຽວຈັກໜ້ອຍມາໃສ່ຕໍ່ ດຽວເອົາໝາກມອນປ້ອນລົງໄປເຕີມ ຈົນໃກ້ຈະເຕັມແລ້ວກໍໃສ່ນ້ຳຕານ ແລ້ວກໍຈຶ່ງອັດນຳ. ໃກ້ຈະເຕັມແລ້ວເນາະ ເຮົາກໍເອົານ້ຳຕານຖອກໃສ່ຕື່ມ. ເອົານ້ຳຕານໃສ່ກ່ອນ. ນີ້ໄດ້ໄໝ? ໂອເຄ ພໍແລ້ວ ພໍແລ້ວ ຢ່າໄປເຮັດຫວານຫຼາຍນະ ປະມານນີ້ແຫຼະ. ບາດນັ້ນຈະໃສ່ຈົນເຕັມແລ້ວກໍເຮົາຈະມາສັ່ນໆມັນອີກບາດໜຶ່ງ. ເກັບໃສ່ ເກັບໃສ່ ນີ້ ສອງອ້າຍນ້ອງມາຊ່ວຍເກັບໃສ່. ພໍ່ ເມື່ອກີ້ນີ້ລູກກໍເອົານ້ຳມາເກັບຊ່ວຍລູກ. ໃສ່ກ່ອນ. ເຫັນແລ້ວ. ໂອເຄ ມາເຕັມ ມາເຕັມ. ໂອເຄ ໂອເຄ ໄດ້ແລ້ວບາດນີ້ນະ ດຽວຈະອັດຝາມັນ ພໍແລ້ວ ມາອັດດູ. ຈະອັດຝາ ເອົານ້ຳໃສ່ນີ້ ເອົານ້ຳໃສ່ກະເດີ. ຈາກນັ້ນກໍສັ່ນໆ ບີບໄດ້ໜຶ່ງ ແລ້ວກໍເອົາປະໄວ້ນະ ແຕ່ 2-3 ມື້ກ່ອນນະ ເຮັດປະໄວ້ຢູ່ສອງຕຸກ. ຈະຄ່ອຍໆຄາຍນ້ຳອອກ ສູດທຳມະຊາດ ບໍ່ຫຍຸ້ງຍາກ. ດຽວອີກປະມານທິດໜຶ່ງ ຫຼືວ່າເດືອນໜຶ່ງ ມາລອງຊິມນຳກັນເນາະ. ດຽວມື້ນີ້ຈະພາມາເປີດເຫຼົ້າວາຍມັນເບີຣີ ລ້າງຈອກກຽມໄວ້ເນາະ. ໂຕນີ້ກໍຈະເປັນໂຕທີ່ວ່າເຮົາເຮັດປະໄວ້ແຕ່ລະຕຸກ ສອງຕຸກ. ໂຕນີ້ຈະແມ່ນຕຸກທີ່ວ່າໃສ່ກ່ອນໝູ່ເນາະ ແລ້ວກໍໂຕທີ່ເຮົາລົງຄລິບມື້ນັ້ນຈະເປັນຕຸກໂຕນີ້ ແລ້ວກໍມື້ຕໍ່ມາອີກເຮົາເຮັດເປັນຕຸກໃຫຍ່ໂຕນີ້ເນາະ. ດຽວຈະມາລອງໃສ່ເຢັນເບິ່ງຄວາມເຂັ້ມຂຸ້ນ ແລ້ວກໍລົດຊາດຂອງແຕ່ລະຕຸກເບິ່ງວ່າມີຄວາມແຕກຕ່າງກັນແນວໃດ ປະມານຈັກອາທິດຈຶ່ງພໍດີແຊບເນາະ. ໂຕນີ້ເຮົາເຮັດວັນທີ 23 ເນາະ ໂຕນີ້ ແລ້ວກໍໂຕນີ້ມັນເຮັດກ່ອນປະມານອາທິດໜຶ່ງ ແລ້ວກໍໂຕນີ້ເຮັດວັນທີ 1 ເນາະ ເຮັດວັນທີ 1 ເດືອນ 4 ນີ້. ມື້ນີ້ວັນທີ 7 ພໍດີຫາໄດ້ 7 ມື້ມື້ນີ້ເນາະ ໂຕນີ້. ດຽວມາເບິ່ງນຳກັນ ດຽວມາເລີ່ມເບິ່ງກັນເລີຍ. ໂຕນີ້ມັນຕຸກທຳອິດເນາະ ຈອກທຳອິດ. ຈິງມັນຈະມີຫຼາຍ ແຕ່ວ່າໂຕຕຸກໂຕນີ້ເຮົາເອົາອອກໄປແລ້ວເນາະ ມັນກໍເລີຍຍັງສ່ຳທີ່ເຫັນນີ້ເນາະ. ອັນນີ້ກໍຄັ້ນອອກໄດ້ແລ້ວ ອັນນີ້ໃສ່ບໍ່ໄດ້ແລ້ວ ຖິ້ມ. ແຊບເລີຍນະ. ດຽວຕຸກຕໍ່ໄປ. ແມ່ນຫຍັງ? ໂຕນີ້ຈະມີເມັດມັນລົງມານຳເນາະ ບໍ່ຢັນຫຼາຍກໍໄດ້ນະ ຂີ້ເມົາ. ໂຕນີ້ມັນໂຕທີ່ເຮົາເຮັດເມື່ອວັນທີ 23. ກ້າປຸກຂະໜາດກິນບໍ່ໄດ້ໄງ. ເຮົາບໍ່ໄດ້ຖ່າຍຕອນແດດຮ້ອນເນາະ ຈະສັງເກດເຫັນໄດ້ວ່າມັນຈະຟົດຢູ່ຕະຫຼອດເນາະ. ໂອ້ ໂຕນີ້ຈະເປັນ ເອົາເຈ້ຍມາເຊັດນະ. ແຍ່ ຕ້ອງໄດ້ຄ່ອຍໆ. ມັນອັນນັ້ນນີ້ ມັນອັນນັ້ນນີ້. ໂອເຄ ໄດ້ລະ ໄດ້ລະ. ໂຕນີ້ນ້ຳຈະຄ່ອນຂ້າງສົດໜ້ອຍໜຶ່ງ ມັນຈະບໍ່ໜຽວຫຼາຍເນາະ ເນື່ອງຈາກວ່າໂຕທີ່ເຮົາເຮັດໂຕນີ້ຫັ້ນ ນ້ຳຕານເຮົາບໍ່ໄດ້ໃສ່ຫຼາຍເນາະ. ໝາກໂຕຕຸກໃຫຍ່ໂຕນີ້ມັນເບີຣີຢູ່ປະມານ 2 ໂລ ແລ້ວກໍນ້ຳຕານເຮົາໃສ່ແຕ່ 5 ຂີດເນາະ ເພາະວ່າໝາກທີ່ເຮົາເກັບມາໃສ່ໃນຕຸກໃຫຍ່ມື້ນັ້ນຫັ້ນ ໝາກມັນຄ່ອນຂ້າງສຸກຫຼາຍ ແລ້ວກໍຈະມີລົດຊາດຫວານກວ່າເນາະ. ແລ້ວກໍຕຸກໂຕນີ້ເນາະ ຕຸກທີ່ເຮົາເຮັດກ່ອນໝູ່ໂຕນີ້ຈະມີທັງໝາກດຳສຸກຫຼາຍ ແລ້ວກໍກັບໝາກແດງເຄິ່ງໜຶ່ງເນາະ ທີ່ວ່າເຮົາເຮັດສຸດແລ້ວ. ຕຸກໂຕນີ້ມັນເຮົາເຮັດໝາກມອນຫັ້ນຕຸກລະໂລເນາະ ແລ້ວກໍໃສ່ນ້ຳຕານຢູ່ປະມານ 5 ຂີດຄືກັນເນາະ. ເອົາ ບໍ່ແມ່ນ ໂຕນີ້ໃສ່ນ້ຳຕານ 2 ຂີດ ແລ້ວກໍໂຕນີ້ກໍນ້ຳຕານ 2 ຂີດ ແມ່ນໂຕນີ້ເຮົາມາໃສ່ຢູ່ 5 ຂີດເນາະ. ເປັນຈອກທຳອິດເນາະ ໂຕຕຸກນ້ອຍຫັ້ນນະ. ກິນເຫຼົ້າແຮງ. ໂຕນີ້ຈະເປັນໂຕນີ້ເນາະ ມັນຈະມີກິ່ນເຫຼົ້າແລ້ວເນາະໂຕນີ້ ເພາະເນື່ອງຈາກວ່າເວລາດົນ. ສົ້ມ. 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 ໂຕນີ້ຢາກສົ້ມ. ບາດນີ້ ແຕ່ກໍແຊບຢູ່. ມັນຈະເປັນສົ້ມຫວານ ສົ້ມແຊບຢູ່ ແລ້ວກໍໂຕນີ້ຈະເປັນຕຸກທີສອງ. ໂຕນີ້ຫອມ. ຈະມີກິ່ນຫອມ. ສົ້ມຫວານ. ສົ້ມຄືກັນ. ແຕ່ສອງຕຸກທຳອິດຈະອອກສົ້ມ. ແຕ່ວ່າໂຕນີ້ກັບໂຕນີ້ຍັງແບບອັນ ເຂົາວ່າຈັ່ງໃດ ມັນຍັງມີກິ່ນຫອມ ແຕ່ອັນນີ້ມັນຄືຈະອອກກິ່ນແບບອັນ ກິນສົ້ມບູດ. ກິນສົ້ມຈະອອກອັນ ເພາະວ່າຊ່ວງໜຶ່ງຫັ້ນ ອາກາດມັນຮ້ອນຫຼາຍ ແລ້ວກໍຕຸກຕົວທີ່ເຮົາໃສ່ນີ້ ເພາະເຮົາອັດແຈບໂພດ ແລ້ວກໍເຮົາຈະມັກມາໄຂ ແລ້ວກໍມາອັດ ມາໄຂ ມາອັດມັນທຸກໆມື້ ເຮັດໃຫ້ອາກາດ ຫຼືວ່າແກັສ ອັນນ່າ ເຂົ້າໄປດ້ານໃນເນາະ. ຕາມຂ້ອຍຄິດວ່າມັນໜ້າຈະແມ່ນແບບນັ້ນ ແລ້ວເຮັດໃຫ້ມັນຈະມີກິ່ນ ຄືກິ່ນບູດ ກິ່ນສົ້ມໜ້ອຍໜຶ່ງ ແຕ່ວ່າກິນໄດ້ຄືກັນເນາະ ກິນໄດ້ ແຊບຢູ່. ຖ້າມັນເປັນແບບນີ້ ເຮົາມາປະສົມນ້ຳຕານໄດ້ຕື່ມ ເຮົາມາປະສົມນ້ຳຕານໄດ້ຕື່ມອີກ. ບາງເທື່ອອາດຈະບໍ່ພໍນ້ຳຕານ. ຕົວນີ້ເປັນໂຕຕຸກໃຫຍ່ເນາະ ຕຸກໃຫຍ່ຕົວນີ້. ຕົວນີ້ຈະອອກຫວານ ຕົວນີ້ອາທິດໜຶ່ງ. ແຕ່ຕົວນີ້ຫັ້ນຕຸກໃຫຍ່ ແລ້ວກໍເຮົາບໍ່ຄ່ອຍໄດ້ໄຂ ເຮົາບໍ່ຄ່ອຍໄດ້ໄຂໃຫ້ອາກາດມັນເຂົ້າ ຫຼືອາກາດອອກຫຼາຍນະຕົວນີ້. ມີແຕ່ສອງສາມມື້ເຮົາມາໄຂເທື່ອໜຶ່ງເນາະ ເພາະວ່າຄັນເຮົາບໍ່ໄຂເລີຍ ມັນຈະເຮັດໃຫ້ກະຕຸກຕົວທີ່ເຮົາໃສ່ນີ້ມັນເບັງ ແລ້ວກໍເຮັດໃຫ້ມີແກັສຢູ່ໃນນີ້ຫຼາຍເນາະ. ແຕ່ເຮົາເບິ່ງຈາກຕົວທີ່ໝູ່ຄູ່ຄົນອື່ນທີ່ວ່າເຂົາເຈົ້າເຄີຍເຮັດຫັ້ນ ແມ່ນເຂົາໃສ່ເປັນຕຸກນ້ຳດື່ມ 20 ລິດ ແລ້ວກະບໍ່ຄ່ອຍໄດ້ໄຂຕຸກຫັ້ນເນາະ ບໍ່ຄ່ອຍໄດ້ໄຂເລື້ອຍໆ ຈົນຮອດອາທິດໜຶ່ງ ແລ້ວບາງຄົນກໍໄວ້ສອງສາມເດືອນ ແລ້ວກໍຈຶ່ງມາກິນ ຈຶ່ງມາໄຂດື່ມ. ກໍຈະມີຄວາມແຊບ ແລ້ວກໍລົດຊາດແຕກຕ່າງກັນເນາະ. ຕົວນີ້ກໍຈະເປັນປະມານນີ້ເນາະ ຖືວ່າຄັ້ງທຳອິດເນາະ ເຮັດເຫຼົ້າມັນເບີຣີເນາະ ໄວ້ກິນເອງ ກໍຖືວ່າຖືກໃຈຢູ່ເນາະ ຖືວ່າແຊບຢູ່ເນາະ. ມີແຕ່ໄວ້ໂອກາດໜ້າມື້ໜ້າເນາະ ມີໝາກຕົວໃດທີ່ວ່າປູກຢູ່ໃນດິນ ຢູ່ໃນຮົ້ວສວນເນາະ ທີ່ວ່າເຮົາມີຢູ່ ດຽວຈະມາລອງສາທິດເຮັດໃນແຕ່ລະປະເພດ. ເປັນແນວໃດກໍຢ່າລືມເນາະ ຢ່າລືມເບິ່ງຕິດຕາມຄລິບຕໍ່ໆໄປເນາະ. ຂອບໃຈ.